ໃຫ້ລະວັງການປະກາດວ່າຈະບໍ່ສະໜັບສະໜູນເນາະ ທາງດ້ານການທະຫານ ຫຼືວ່າການປ້ອງກັນປະເທດຊ່ວຍເກົາຫຼີໃຕ້ຂອງອາເມລິກາ ອາດຈະແມ່ນແຜນເກມເນາະ ແຜນຊ້ອນແຜນເນາະ ເພື່ອຈູດຊະນວນສົງຄາມເນາະ ໃຫ້ລະອຸຂຶ້ນເນາະ ອາດຈະກາຍເປັນຢູເຄຣນ 2 ເນາະ ທີ່ມີເງື່ອນໄຂສົງຄາມຄ້າຍໆກັບຣັດເຊຍກັບຢູເຄຣນ ເພາະວ່າເກົາຫຼີເໜືອ ເກົາຫຼີໃຕ້ເນາະ ຈີນ ຣັດເຊຍເນາະ ມັນມີຊາຍແດນຕິດກັນເນາະ ໂດຍເປັນ ມີເຂດ ເຂົາເອີ້ນວ່າ buffer state ເນາະ ເປັນເຂດກັນຊົນ ຢູ່ລະຫວ່າງກາງກໍຄືເກົາຫຼີເໜືອ. ຖ້າເມື່ອໃດເກົາຫຼີເໜືອຮູ້ສຶກວ່າໄດ້ປຽບເນາະ ອ້າຍໃຫຍ່ຣັດເຊຍ ອ້າຍໃຫຍ່ຈີນຮູ້ສຶກວ່າໄດ້ປຽບເນາະ ຈັ່ງຊັ້ນ ແລ້ວເປີດຊະນວນສົງຄາມ ເມື່ອນັ້ນກໍຈະເຂົ້າເກມຂອງຕາເວັນຕົກທັນທີ. ຕາເວັນຕົກກໍຈະສຸມເງິນ ສຸມອາວຸດເນາະ ເຂົ້າມາເນາະ ອາດຈະຜ່ານຍີ່ປຸ່ນ ອາດຈະຜ່ານປະເທດພັນທະມິດຕ່າງໆເຂົ້າມາເນາະ. ສຸດທ້າຍກໍອາດບັ່ນທອນຄວາມສາມາດຂອງຝ່າຍຄອມມູນິດໄປໃນຕົວ.